ບາງເທື່ອມີແຜນຄິດວ່າຢາກຖາງໄປຫັ້ນນະ ກໍໄດ້ປູກສາລີ ໄດ້ເນາະ ເພາະວ່າເຮົາຢູ່ໃກ້ ເຮົາກໍດຽວເຫັນ. ໃນຕອນເຊົ້າຂອງວັນທີ 23 ຕຸລາ ປີ 2024 ທ່ານພັນເອກ ອິນປັນ ຍາດຕິວົງ ຮອງຫົວໜ້າກອງບັນຊາການ ປກສ ແຂວງໄຊສົມບູນ ພ້ອມດ້ວຍອະນຸກຳມະການ ລົງກວດກາໂຄງການກໍ່ສ້າງສູນບຳບັດດອນກໍມີ ຂອງກອງບັນຊາການ ປກສ ແຂວງໄຊສົມບູນ. ໂອກາດດຽວກັນນີ້ ຮ້ອຍໂທ ສີມອນ ອໍລະພິມ ຫົວໜ້າໜ່ວຍງານກໍ່ສ້າງແຜນການຊັບສິນ ປກສ ແຂວງໄຊສົມບູນ ໄດ້ຜ່ານບົດລາຍງານສະພາບການຂອງການກໍ່ສ້າງໃນຄັ້ງນີ້. ໂຄງການດັ່ງກ່າວແມ່ນໄດ້ອະນຸມັດໃນທ້າຍປີ 2022 ທີ່ມອບໃຫ້ກອງບັນຊາການ ປກສ ແຂວງ ເປັນຜູ້ຈັດຕັ້ງປະຕິບັດໂຄງການ, ສ່ວນແຮງງານແມ່ນມອບໃຫ້ກຳລັງຂອງຕົນເປັນຜູ້ປະກອບສ່ວນ. ງົບປະມານໃນການນຳເຂົ້າໃຊ້ໃນການກໍ່ສ້າງໃນຄັ້ງນີ້ ແມ່ນໄດ້ນຳໃຊ້ງົບປະມານເກີນແຜນປີ 2021. ໂຄງການດັ່ງກ່າວແມ່ນໄດ້ເລີ່ມຈັດຕັ້ງປະຕິບັດໃນເດືອນມິຖຸນາ ປີ 2023 ຈົນເຖິງເດືອນຕຸລາ ປີ 2024 ເປັນໄລຍະເວລາ 16 ເດືອນ. ໃນນີ້ການກໍ່ສ້າງໄດ້ກໍ່ສ້າງເຮືອນພັກພະນັກງານຂະໜາດ 11 ຄູນ 17.1 ແມັດ, ເຮືອນຄົວພະນັກງານຂະໜາດ 4 ຄູນ 8 ແມັດ, ຫ້ອງນ້ຳພະນັກງານຂະໜາດ 4 ຄູນ 6 ແມັດ. ປັດຈຸບັນໄດ້ກໍ່ສ້າງສຳເລັດແລ້ວ 100% ໃນມູນຄ່າການກໍ່ສ້າງທັງໝົດ 2 ຕື້ 622 ລ້ານ 43 ພັນກີບ. ໂຄງການດັ່ງກ່າວແມ່ນໄດ້ສ້າງຕາມມາດຕະຖານເຕັກນິກ ແລະ ມີຜົນສຳເລັດຕາມແຜນການກໍ່ສ້າງທີ່ກຳນົດໄວ້ໄດ້ເປັນຢ່າງດີ. ເຈົ້າແຫນມັນກໍເນາະ.